ປາດ ຮ້ອນເດ້ ໝາກສິບເລີຍ ຮ້ອນໝາກສິບເລີຍບໍ່? ໃສ່ນະ ໃສ່ສີເຂົ້ານະ ເຮົາກໍຈະກິນໜໍ່ໄມ້ ໝົດແລ້ວນີ້ເນາະ ໜໍ່ໄມ້ເຮົາແກງ ກິນເຂົ້າກັບໝາກບັງອີກແລ້ວມື້ນີ້. ໂດຍ ເອົາ ອັນນີ້ສຳລັບທາງມິເຕີນ້ຳເນາະ. ໂດຍ. ມິເຕີໄຟເຮົາຢູ່ໃສສະບາດນີ້? ມິເຕີໄຟຟ້າຢູ່ໃສ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ເອົາຢູ່ບໍ່? ເອົາຢູ່. ເອົາຢູ່ບໍ່ໄຟນະ? ໂດຍ. ບໍ່ຢ້ານບໍ່? ບໍ່ຢ້ານ ຕ້ອງໄປຫາໜໍ່ໄມ້ ໄປຮັບຈ້າງເຂົາ. ບໍ່ຢ້ານມັນຊັອດບໍ່? ຢ້ານຢູ່. ຫັ້ນ ຄືຊິເອົາຊະ. ບາດນີ້ພີ່ນ້ອງເນາະ ຫຼັງຈາກບຸກໄປເຂດຂອງທາງນ້ອງຫ້າງເນາະ ໄປກໍບໍ່ຮອດຈອດບໍ່ເຖິງ ໄປກັບທາງນ້ອງສອນ ກັບມາຢ່າງປອດໄພພີ່ນ້ອງເອີຍ ຫວຸດຫວິດເນາະ. ຫຼັງຈາກນັ້ນກໍມາຢູ່ນີ້ແຫຼະ ບາດນີ້ພີ່ນ້ອງເນາະ ເຂດຂອງທາງນ້ອງມາຍນ້ອງທາຍ ທີ່ພີ່ນ້ອງຕິດຕາມຮັບຊົມ ແລ້ວກະລໍລຸ້ນລໍຊົມ ຢາກໃຫ້ທາງນ້ອງເພິ່ນມີຂ່າວດີເປັນຂອງຕົວເອງ ຫຼືວ່າໃນຄອບໃນຄົວນີ້ແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຕອນນີ້ກະຈະຄ່ອຍຄ່ຳລົງແລງແລ້ວພີ່ນ້ອງເນາະ 4 ໂມງປາຍ 5 ໂມງນີ້ຕາເວັນຕົກດິນພີ່ນ້ອງເນາະ. ຊ່ວງນີ້ນີ້ຄ່ຳໄວ 6 ໂມງແຕ່ກ່ອນນີ້ຍັງຖ່າຍວຽກຖ່າຍງານໄດ້ຢູ່ເນາະ ຊ່ວງນີ້ນີ້ 5 ໂມງນີ້ແມ່ນຕາເວັນຕົກດິນນີ້ມືດແລ້ວແຫຼະພີ່ນ້ອງເນາະ. ວັນເວລານີ້ສະຫຼັບໝູນວຽນຜັດປ່ຽນໄວ ບໍ່ຄືເກົ່າເນາະພີ່ນ້ອງເນາະ. ເອົາ ກະສຳລັບທາງທີ່ບໍ່ຊຽງເດີນທາງມານີ້ ກະມີຂ່າວດີຈະມາແຈ້ງສຳລັບທາງນ້ອງມາຍນ້ອງທາຍ ຫຼືວ່າທາງຄອບຄົວລາວມື້ນີ້ພີ່ນ້ອງເນາະ. ສຳລັບເລື່ອງໄຟຟ້າເຮົານີ້ແຫຼະພີ່ນ້ອງເນາະ ເພາະວ່າພີ່ນ້ອງ FC ກະຢາກໃຫ້ທາງນ້ອງເພິ່ນມີຂ່າວດີເລື່ອງໄຟຟ້ານີ້ແຫຼະພີ່ນ້ອງ ເປັນຂອງຕົວເອງ ເພາະວ່າຕອນນີ້ກະນຳໃຊ້ຈາກເຮືອນຂອງທາງນ້ອງນ້ຳໄປກ່ອນຕອນນີ້ພີ່ນ້ອງເນາະ. ຄ່າໃຊ້ຈ່າຍກະຄືທາງພໍ່ນ້ອງມາຍລາວເວົ້າຫັ້ນແຫຼະພີ່ນ້ອງ ກະຊິໃຊ້ຈ່າຍໃຫ້ເບິດເລີຍເນາະພີ່ນ້ອງເນາະ. ແຕ່ວ່າຫຼາຍຄູ່ຫຼາຍຄົນຫຼາຍພີ່ນ້ອງກະບໍ່ເຫັນດີນຳເນາະ. ເອົາ ມື້ນີ້ກະເລີຍຊິມາແຈ້ງຂ່າວດີໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນ ແລະກະທາງຄອບຄົວເພິ່ນເນາະ ແລະທາງທີມງານເຮົາເບິດສູ່ຄູ່ສູ່ຄົນທີ່ຢາກໃຫ້ນ້ອງເພິ່ນມີໄຟຟ້າເປັນຂອງຕົວເອງເນາະພີ່ນ້ອງເນາະ. ພໍດີວ່າທາງແມ່ໃຈດີເນາະ ທາງແມ່ອາດົງຈາກປະເທດໄຕ້ຫວັນເນາະ ທີ່ເຮົາຮູ້ຈັກຮູ້ຄຸ້ນເຄີຍຊື່ເພິ່ນເນາະພີ່ນ້ອງເນາະ ທີ່ທາງແມ່ເພິ່ນກະຊ່ອຍທັງລົດຈັກ ແລ້ວກະຫຼາຍສິ່ງຫຼາຍຢ່າງແຫຼະທີ່ຜ່ານມາ ແລ້ວກະຫຼາຍເຂດເນາະພີ່ນ້ອງເນາະ. ມື້ນີ້ທາງແມ່ເພິ່ນກະໄດ້ຕິດຕໍ່ມາຖາມທາງບໍ່ຊຽງວ່າ ຄ່າໄຟເຂົ້າບ້ານເຮືອນຊານຂອງທາງນ້ອງມາຍນີ້ລາຄາເທົ່າໃດວ່າຊັ້ນພີ່ນ້ອງເນາະ. ເອົາ ອັນນີ້ກະຍັງບໍ່ທັນໄດ້ຮູ້ຄຳຕອບວ່າຊິສ່ຳໃດເນາະພີ່ນ້ອງເນາະ. ແຕ່ວ່າທາງບ້ານຂອງທາງນ້ອງນ້ຳນີ້ 5 ລ້ານກີບ ແຕ່ວ່າປັດຈຸບັນຕອນນີ້ນີ້ ທີມງານເຮົາກໍບໍ່ໄດ້ຮັບຜິດຊອບແຕ່ລະເຂດ ອັນເລື່ອງໄຟຟ້ານະພີ່ນ້ອງເອີຍ ອາດຈະປັບຂຶ້ນ ຫຼືວ່າລົງເນາະ. ແຕ່ວ່າສ່ວນຫຼາຍນີ້ຕ້ອງຂຶ້ນຢູ່ແລ້ວເນາະພີ່ນ້ອງເນາະ ເພາະວ່າສຳລັບຂະໜາດຄ່າໄຟຄ່າຫຍັງ ເພິ່ນກໍຍັງປັບຂຶ້ນຫັ້ນນະພີ່ນ້ອງເນາະ. ເອົາ ມີແຕ່ວ່າບໍ່ຊຽງຊິໂທຖາມທາງໜ່ວຍການໄຟຟ້າ ວ່າເພິ່ນຊິເອົາລາຄາເທົ່າໃດເນາະພີ່ນ້ອງເນາະ. ແຕ່ວ່າທາງແມ່ເພິ່ນກໍໃຫ້ທາງບໍ່ຊຽງມາແຈ້ງຂ່າວທາງນ້ອງໆເພິ່ນກ່ອນ ເພາະວ່າທາງແມ່ອາດົງນີ້ຊິຊ່ອຍເລື່ອງຄ່າໄຟຟ້າເນາະ ເພິ່ນໃຫ້ມາຖາມນີ້ແຫຼະພີ່ນ້ອງເນາະ ມາບອກມາແຈ້ງກັນກ່ອນ. ເອົາ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ອາດົງຫຼາຍໆເດີເນາະ ຢູ່ປະເທດໄຕ້ຫວັນເນາະພີ່ນ້ອງເນາະ ທີ່ໄດ້ຍື່ນມືເຂົ້າມາຊົດຊ່ອຍອີກຄັ້ງນີ້ເນາະ ຖືວ່າເປັນຄັ້ງທີ່ເຮົາຢາກໃຫ້ມີ ແລ້ວກະພີ່ນ້ອງທີ່ FC ທີ່ຕິດຕາມ ແລ້ວກະຮັບຊົມ ລໍລຸ້ນລໍຊົມ ຢາກໃຫ້ມີຂ່າວດີນີ້ແຫຼະພີ່ນ້ອງເນາະ. ເອົາ ຂໍໃຫ້ແມ່ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ວຽກງານທຸລະກິດການສ້າງກໍຂໍໃຫ້ລາບລື່ນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ໃຫ້ຈະເລີນກ້າວໜ້າ ຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ ສາທຸເນາະ. ເອົາລະພີ່ນ້ອງເນາະ ມື້ນີ້ເຮົາມາພູດມາຄຸຍມາແຈ້ງບອກທາງຄອບຄົວເພິ່ນກ່ອນ ແລ້ວກະລໍຕິດຕາມນຳກັນເປັນຕາມ ຂັ້ນຕອນບາດນີ້ພີ່ນ້ອງເນາະ. ສຳລັບທາງເລື່ອງໄຟຟ້າມີຫຍັງຢູ່ທາງບ່າວຊຽງມາແຈ້ງພໍ່ແມ່ພີ່ນ້ອງ FC ເຮົາເນາະ ພີ່ນ້ອງເນາະ. ໄປ ນັ້ນແຫຼະພີ່ນ້ອງເອີຍ ເບິ່ງນຳກັນ. ເປັນຈັ່ງໃດເນາະ? ຈະໄປນັ້ນແຫຼະບໍ່ຈັກ. ການຄ້າການຂາຍຊ່ວງນີ້ກະທາງນ້ອງເພິ່ນກະອາດຈະໄປແດ່ບໍ່ໄປແດ່ພີ່ນ້ອງເນາະ ເພາະວ່າຊິເຂົ້າຊ່ວງອີ່ຫຍັງເກາະ ກ່ຽວເຂົ້າພີ່ນ້ອງເອີຍ. ກ່ຽວເຂົ້າ ຮູດໄຮ່ຮູດຫຍັງນີ້ແຫຼະເນາະ ເຂົ້າໄຮ່ ການຄ້າການຂາຍກໍຕ້ອງໂຈະກ່ອນ. ໂອ້ຍ ໝາກກ້ວຍກົກນີ້ນີ້ຈັກໜ່ອຍລົ້ມຫັກເດ້ນີ້ເນາະ. ນີ້ພີ່ນ້ອງ ຄົນມາຈິ້ມມາແທງນີ້ເປັນແຜເບິດແຫຼະນີ້ເນາະ. ໄປມາຈີ່ຫຍັງນີ້ ຄືກິ່ນຫອມແທ້ນີ້? ຈີ່ບັ້ງເຂົ້າຫຼາມບໍ່ນີ້? ແມ່ນອີ່ຫຼີອັນນີ້. ບັ້ງເຂົ້າຫຼາມກະໂພດແລ້ວນີ້ເນາະ. ເອົາ ສະບາຍດີເນາະ. ໂອ້ ຕົ້ນໜໍ່ໄມ້ ຜັກໜໍ່ໄມ້. ນີ້ຫຍັງເກາະອັນນີ້ນະ? ໜຶ້ງຫຍັງອັນນີ້ນະ? ເຂົ້າ. ບັ້ງເຂົ້າຫຼາມບໍ່? ໂດຍ ໜໍ່ໄມ້ໄລ່ ໜໍ່ໄມ້ພາງ ຕົ້ນໜໍ່ໄມ້ພາງ. ອໍ ແຕ່ວ່າບັ້ງນີ້ໜໍ່ໄມ້ພາງ. ໂດຍ. ເຂົ້າໃໝ່. ເຂົ້າໃໝ່. ໂດຍ ວ່າທາງໂຕນີ້ກໍຫ້ອງຄືກັນ. ໂອ້ ເຂົາອອກແລ້ວ ເຂົາອອກແລ້ວ. ໃຊ່ນະ ກະໄດ້ກິນແລ້ວບໍ່? ຍັງ. ຫາກັນອັນເຜົາບໍ່ນີ້ເນາະ? ໂດຍ. ຫອຍ ມາຜ່າເບິ່ງຈະເປັນຫຍັງຊະເນາະ ລອງຊິມເບິ່ງແດ່ເປັນຫຍັງ. ແລ້ວວ່າຢາກຊິມໂຕນີ້ສຸກນີ້. ໃຊ່ ໂຕໃດ? ໂຕນີ້ ມາຜ່າເບິ່ງເປັນຫຍັງຊະ. ຍັງຮ້ອນຢູ່. ເຈົ້າໃສ່ຫຍັງແດ່? ບໍ່ໄດ້ໃສ່ຫຍັງ. ມີແຕ່ເຂົ້າບໍ່? ມັນກໍມີເຈ້ຍຢູ່ບໍ່ອັນນີ້ນະ? ບັ້ງເຂົ້າຫຼາມໃໝ່ມີເຈ້ຍຢູ່ບໍ່? ບໍ່ມີ. ເອົ້າ ມັນກໍບໍ່ເປັນລຳແລ້ວນີ້ເນາະ. ແມ່ນ. ໂອ້ ເອົ້າ ສຸກແລ້ວບໍ່ໂຕນີ້ນະ? ກະໂຕມັນເຈາະ ສຸກແລ້ວໂຕນີ້. ເອົ້າ ລອງຜ່າເບິ່ງຊະເນາະ. ໂອ້ຍ ຫາກຄົນອື່ນແຊບກິນ ເຂົາໄດ້ກິນ ຍັງບໍ່ໄດ້ແຊບ. ບໍ່ແຊບກໍລອງເບິ່ງເນາະ ແຊບບໍ່ແຊບກໍ ແຊບກໍກິນ ບໍ່ແຊບກໍບໍ່ກິນເນາະ. ເອົາ ນ້ອງທາຍ ມາແຕ່ໃສລູກ? ເອົ້າ ມື້ນີ້ວັນເສົາກໍລວມບໍ່? ໂດຍ ວັນເສົາ ວັນພະຫັດກໍລວມ ວັນອາທິດກໍລວມ. ມັນລວມຫຼາຍມື້ແທ້. ໂອ້ ໂອ້ຍ ເກືອບລົ້ມ ປີ້ນທ້ອງບາດນີ້ແຫຼະອັນນີ້. ເບິ່ງຫັກເລີຍເຂົາເຮັດ. ໂອ້ ແຕກເລີຍເນາະ. ນ້ຳໜັກເຮົາ ນ້ຳໜັກຕຸ້ຍເດ້ນີ້ເນາະ ດິນບລັອກຍັງແຕກ. ວ້າ ບໍ່ໄດ້ຕຸ້ຍນະ ມີແຕ່ 40 ໂລ. 40 ໂລ. ເຂົາຂຶ້ນແຕ່ຕອນນັ້ນ 38 38 ໂຕນີ້ 40 ແລ້ວ. ເອົາລົງອີກຈັ່ງ ເອົາ ລອງເບິ່ງບັ້ງເຂົ້າຫຼາມກ່ອນເນາະ ບັ້ງເຂົ້າຫຼາມ ເຂົ້າໃໝ່ ນ້ຳຕານນີ້. ເຄີຍເຮັດຢູ່ບໍ່ນີ້? ເຄີຍ. ບັ້ງເຂົ້າຫຼາມບໍ່ມີເຈ້ຍເນາະ ເປັນໄມ້ລຳໄມ້ຟາງ. ວ້າຍ ບັກສິບ ແຕ່ວ່າມັນສີກງ່າຍເດ້ເນາະ. ໃຊ້ມີເຈ້ຍຢູ່ບໍ່? ບໍ່ມີ. ສຸກຢູ່ບໍ່ນີ້? ສຸກແລ້ວ. ນີ້ໃຫ້ລະວ່າ ໂຕນີ້ມັນບໍ່ແຊບ ໂຕນີ້ແຊບ. ຫອມແທ້ນີ້ເນາະ. ໃຫ້ລະວ່າຊິມ. ໂອ້ ເອົາ ແກະ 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 ລອງເບິ່ງ ລອງເບິ່ງ. ເຈັນເຈີ ນະເຮັດກະປາດ ປາກໝາກສິບ ໝາກສິບເລີຍ. ຮ້ອນໝາກສິບເລີຍບໍ່? ໃຊ່ນະ ໃຊ່ສີເຂົ້ານະ. ມີແຕ່ເຂົ້າ. ບໍ່ໄດ້ໃສ່ຫຍັງ. ມັນຕ້ອງເອົາໄມ້ອັນນັ້ນພຸ້ນ ໄມ້ໄຜ່ຫວ້ານ. ບໍ່ມີແຖວນີ້. ໄມ້ໄຜ່ຫວ້ານມັນຈຶ່ງມີເຈ້ຍ ເວລາເຮົາໜຶ້ງນະມັນຈັ່ງອັນນີ້. ໂຕນີ້ມັນບໍ່ໄດ້ແຊບນີ້. ເອົາໄວ້ໃຫ້ອາຈໍກໍໄດ້. ເວົ້າເກັ່ງອີ່ຫຼີເວົ້າ. ຮະ? ເວົ້າເກັ່ງວ່າ. ເກັ່ງຫຍັງນະ? ພາສາລາວເອີ້ນໃຫ້ມາກິນ ພາສາເຮົາໃຫ້ເອົານາຈໍ. ເອົ້າ ກໍອາຈໍແຫຼະເນາະ ເຮັດຈັ່ງໃດຊະ ເວົ້າສະຫຼັບວົນວຽນກັນນີ້ແຫຼະ. ໂຕນີ້ແຫຼະຊິແຊບ. ນີ້ເດ້ ເຂົາມາແລ້ວ. ໃຊ່ນະ. ກິນ ໄດ້ອີກບໍ່ນີ້ນະ? ໃຫ້ເບົາຊິມກ່ອນນະ. ໂອ້ຍ ນ້ອງທາຍຊິມເບິ່ງກ່ອນຢູ່ ສະຫຼຸບເຈົ້າ. ຂ້ອຍຊິມກ່ອນ. ເອົາ ຊຸມເຈົ້າຊິມເບິ່ງກ່ອນ ດຽວຂ້ອຍຊິຊິມນຳຫຼັງກໍໄດ້. ໂອ້ ມັນຮ້ອນ. ບໍ່ໄດ້ມີຫຍັງໃສ່ບໍ່? ນ້ຳຕານບໍ່ໄດ້ມີບໍ່? ບໍ່ມີ. ໝາກພ້າວບໍ່ມີໃສ່ບໍ່? ບໍ່ມີ. ຕາຍເນາະ. ມີເຂົ້າ ມີແຕ່ເຂົ້າຊື່ໆ. ເປັນຈັ່ງໃດລົດຊາດ? ແຊບບໍ່? ຫອມບໍ່? ໂດຍ. ດຽວກິນຢູ່ຊີ້ຍັງຫອມເນາະ. ໂອ້ຍ ອືນນ້ຳລາຍແລ້ວບັດນີ້. ເອົາ ນ້ອງທາຍ ມາຈັບກ້ອງໃຫ້ບໍ່ຊຽງແດ່ສັກແປັບໜຶ່ງ ດຽວຊິລອງຊິມເບິ່ງກ່ອນ. ໂອ້ ເພາະວ່າບັງ ເພາະຢາກເຂົ້າກໍມື້ນີ້. ມື້ນີ້ບໍ່ໄດ້ໄປຫາໜໍ່ໄມ້ບໍ່ຊ່ວງນີ້? ຍັງ. ຍັງເຈົ້າ. ອໍ ມັນຍັງຄືຮ້ອນແທ້ນີ້. ປູດໂທ້ ເຮົາກໍຈະກິນໜໍ່ໄມ້ ໂພດແລ້ວນີ້ເນາະ. ໜໍ່ໄມ້ເຮົາແກງ ກິນເຂົ້າກັບໝາກບັງອີກແລ້ວມື້ນີ້. ໂດຍ. ເອົາ ລອງຊິມເບິ່ງຈັກໜ່ອຍເດີ. ບໍ່ ຂ້ອຍຊິມ ຂ້ອຍຊິຢາກກິນກັບໜໍ່ໄມ້ ໜໍ່ໄມ້ໝົດແລ້ວ ເຮົາກິນບໍ່ໄດ້ຫຼາຍ. ຫອມຄືມັນຕົ້ນເນາະ. ໂດຍ. ຫອມຄືມັນສຳປະຫຼັງ ມັນອັນ ມັນອັນ ເບິ່ງຂ້ອຍຊິ ຢູ່ຊັ້ນ. ໂອ້ຍ ຕິດຄໍ ໜຽວຕິດຄໍ. ເຂົ້າໄຮ່ຍ້ອມຢ່າງດຽວ ມັນຢາກແຂງເນາະ ມັນບໍ່ຄ່ອຍອ່ອນຄືເຂົ້າອັນນີ້ເຮົາ ມັນແຂງ ບໍ່ຄ່ອຍນິ້ມປານໃດ. ເອົາຈໍ ມາ ຈໍມານີ້ ເອົາແມ່ ເອົາບາງ ມາ ມານີ້. ມັນຊື່ຫຍັງອັນນີ້ນະ? ເອົາ ເອົານີ້ ຂ້ອຍຊິມກັບໜໍ່ໄມ້. ຫາງກະເນາະ ມານີ້ກະຄັກຢູ່ເດ້ ອັນນີ້ກະຈໍນີ້ ເນາະ ເຂົາກິນແລ້ວໜໍ່ໄມ້ເຮົາ. ເຮັດຫຍັງໄດ້ຈ້າບາງ. ເອົ້າ ຍັງວ່າກັນບັດນີ້ພີ່ນ້ອງເອີຍ. ເບິ່ງຂ້ອຍຊິມກັບໜໍ່ໄມ້ ໝົດເຂົາ ໂອ້ ມີເມນູມາກິນນຳອັນນີ້ເນາະ. ໝົດເຮົາກິນແລ້ວ ຫຼາຍອັນນີ້ເຮົາຕົ້ມ. ອັນ ຕອນທີແລກນັ້ນວ່າຊິມາຢືມລົດຈັກ ເຮົາຖ້າລະ ບໍ່ໄດ້ເຫັນລະບາງ ວ່າຊິມາຢືມລົດຈັກເວົ້ານຳທາງນ້ອງທາຍມື້ວານນີ້. ໄມບໍ່ຊຽງຢູ່ໃສ? ອໍ ໂອເຄ ຕອນທີແລກວ່າຊິມາຢືມ ແລ້ວກໍໄດ້ບໍ່ໄດ້ອັນມາ ເພາະວ່າໄປ ກັບນ້ອງ ກິນເຂົ້ານຳກັນເດີ ທາງ FC ເຮົາໄປ. ໃຊ່ ໜໍ່ໄມ້ນະ ຄືມີແຕ່ນ້ຳແທ້? ໝົດເຂົາກິນແລ້ວ. ອໍ ກິນໝົດແລ້ວ ເຫຼືອແຕ່ນ້ຳບັດ. ແມ່ນ. ໃຊ່ ພໍ່ເຈົ້າໄດ້ໃສ່ໄປໃສ? ໄປລວມບໍ່? ບໍ່ຮູ້ ເຂົາໄປລວມແລ້ວ ສາມີ. ຄ່ານ້ຳໄດ້ເດືອນນີ້ເສຍເທົ່າໃດຊັ້ນລະ? ເສຍແຕ່ອັນນັ້ນ 25. 25. ໂດຍ. ໂອ້ ຍ່າງໄປເບິ່ງອັນນີ້ກ່ອນຈັກໜ້ອຍປະ ອັນນີ້ ມາເບິ່ງມີເຕີມັນກ່ອນ. ບໍ່ໄດ້ຫາແນວມາຄອບໄວ້ບໍ່ລະ? ຫຶ? ບໍ່ຫາແນວມາຄອບໄວ້ເນາະ. ນີ້ໝຸນຕິວໆຢູ່ນີ້ ຫາແນວມາຄອບໄວ້ ເອົາດິນບລັອກກໍໄດ້ມາຕັ້ງໄວ້. ໃຫ້ພໍ່ເຈົ້າເອົາດິນບລັອກນັ້ນມາຄອບກັບປິດໄວ້ ຟ້າຝົນມັນຖືກ ມັນຈັ່ງບໍ່ຂີ້ໝ້ຽງ. ໃຫ້ນັ່ງລົງກ່ອນແປັບໜຶ່ງ ເນາະ. ເອົາ ອັນນີ້ສຳລັບທາງມີເຕີນ້ຳເນາະ. ໂດຍ. ມີເຕີໄຟເຮົາຢູ່ໃສສະບາດນີ້? ມີເຕີໄຟຟ້າຢູ່ໃສ? ບໍ່ມີ. ຮະ? ບໍ່ມີ. ບໍ່ມີ. ເຮົາຕໍ່ແຕ່ຫວຽດນາມ. ເຮັດແນວໃດສະບາດນີ້ເນາະ? ເອົາ ສຳລັບທາງ ມີນ້ຳ ມີນ້ຳແລ້ວກໍຕ້ອງມີໄຟເນາະ ມັນຄູ່ກັນເນາະ. ໂດຍ. ຢາກມີໄຟຢູ່ບໍ່? ຢາກມີຢູ່ ຢາກມີໄຟຕົວເອງ. ເອົ້າ ສະບາຍ. ຄັນມີໄຟໃນຮ່າງກາຍນີ້ ເຈົ້າບໍ່ໄດ້ຫຼັບບໍ່ໄດ້ນອນໃດ໋. ຕ້ອງສູ້ໄດ້. ມັນໄປຕະຫຼອດໄດ໋ ມີໄຟນີ້. ສູ້ໄດ້. ນ້ຳບັດ ນ້ຳກັບໄຟຄືວ່າໄດ້ ມັນຕ້ອງໄປນຳກັນເນາະ. ໂດຍ. ເອົາ ສຳລັບທາງອັນ ມີນ້ຳແລ້ວບາດນີ້ເນາະ ໄຟຕ້ອງມີແດ່ເນາະ. ໂດຍ. ໂອ້ ເອົາຢູ່ບໍ່? ເອົາຢູ່. ເອົາຢູ່ບໍ່ໄຟນະ? ໂດຍ. ບໍ່ຢ້ານບໍ່? ບໍ່ຢ້ານ ຕ້ອງໄປຫາໜໍ່ໄມ້ ໄປຮັບຈ້າງເຂົາ. ບໍ່ຢ້ານມັນຊັອດບໍ່? ຢ້ານຢູ່. ຫັ້ນ ຄືຊິເອົາຊະ. ຢາກເອົາ ຢາກໄດ້ ຢາກໄດ້ໄຟຕົວເອງ. ຢາກໄດ້ ຢາກໄດ້ແຫຼະ ເອົາເພື່ອມີຫຍັງແດ່ ເອົາ. ຄັນວ່າຄືຢາກໄດ້ໄຟແລ້ວນະ ມັນມີຫຍັງແດ່ນະ ທີ່ຈຳເປັນຕ້ອງໃຊ້ຫັ້ນນະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ບໍ່ຮູ້ ບໍ່ເຄີຍມີ. ເອົາຊະ ຕາມນັ້ນແຫຼະບາດນີ້ພີ່ນ້ອງເອີຍ ຢາກມີໄຟເນາະ ຢາກເພີ່ມໄຟ ຢາກມີແຮງສູ້ຕໍ່ ມີໄຟແລ້ວກໍລຸກຂຶ້ນແລ້ວກໍສູ້ຕໍ່ເນາະ. ໂດຍ. ອັນນີ້ເຮົາ ນ້ຳເຮົາມີແລ້ວ ເອົາໄຟເນາະ. ໂດຍ. ໄປຊະ ດຽວໄປນັ່ງພຸ້ນກ່ອນກໍໄດ້ ມາພີ້ກໍໄດ້ລະ. ນີ້ຢູ່ ກັບນ້ອງທາຍພຸ້ນ ໄປນັ່ງໝ່ອງຊຸມເຈົ້າແກະກັບບັ້ງເຂົ້າຫຼາມພຸ້ນກໍໄດ້. ໂອ້ ຈະແຊດເອົາ. ເອົາ ນັ່ງຢູ່ນີ້ກ່ອນກໍໄດ້ ເອົາ. ເຈັບຫົວຕົວນີ້. ໃສ ນັ່ງໄດ້ບໍ່? ນັ່ງໄດ້. ໄປຖຽງນ້ານ້ອຍພຸ້ນບໍ່? ແຕ່ວ່າຖຽງນ້ານ້ອຍບັດມີແຕ່ເສື້ອຜ້າເນາະ. ນີ້ ນີ້ ເອົາ ນີ້ ເອົາຕັ້ງນີ້ ເອົານັ່ງຕັ້ງນີ້ກໍໄດ້ ເອົາ. ກໍໄດ້. ເອົາຕັ້ງນັ່ງລຽງກ່ອນ. ໂອເຄ ເອົາ ລືມຖາມນ້ອງທາຍນຳເດ້ເນາະ ນ້ອງທາຍເດ້ຊະ ວ່າທາງນີ້ວ່າຢາກໄດ້ໄຟ ບັດໄດ້ໄຟມາແລ້ວຕ້ອງດູແລ ຄັນບໍ່ນັ້ນມັນຊັອດເດ້ເນາະ. ໂດຍ. ໄຟນີ້ມັນໄປນຳຕະຫຼອດເດ້ ຮ່າງກາຍນີ້. ທາງນ້ອງທາຍເດ້ຊະ ແນວໃດລູກ? ເຮົາກໍຢາກໄດ້ໄຟຄືກັນ. ຢາກໄດ້ຄືກັນ. ເປັນແນວໃດຄືວ່າຢາກໄດ້ໄຟ? ຫຶ? ມັນສະບາຍ ໄດ້ໄຟຕົວເອງ. ເປັນຂອງຕົວເອງມັນກໍງ່າຍເນາະ. ໂດຍ. ຝັນດີຢູ່ບໍ່ມື້ຄືນນີ້? ມື້ຄືນນີ້ຫຼັບ. ຫຼັບເລີຍ? ໂດຍ. ທາງນີ້ເດ້ຊະ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ. ມີແຕ່ນອນ. ມີແຕ່ນອນ. ໂອ້ຍເນາະ ເອົ້າ ບໍ່ຝັນກໍບໍ່ຝັນຊະເນາະ ເອົາຄວາມຈິງດີກວ່າເນາະ. ຖ້ານອນຝັນຫຼາຍແລ້ວມັນບໍ່ແມ່ນຄວາມຈິງ ບໍ່ເອົາເນາະ. ເພິ່ນຮ້ອງວ່າແຄ່ຄວາມຝັນ ເອົາຄວາມເປັນຈິງດີກວ່າເນາະ. ແມ່ນບໍ່? ແມ່ນ. ເອົາຄວາມເປັນຈິງດີກວ່າ. ເອົາ ມື້ນີ້ເນາະ ຊ່ວງເວລາກໍຊິຄ່ອຍຄ່ຳລົງແລງແລ້ວ ພໍດີວ່າບ່າວຊຽງເຂົ້າມານີ້ກໍຊິມາແຈ້ງກ່ອນ ເອົາຂ່າວດີ ເລື່ອງຫຍັງ? ເລື່ອງໄຟ. ແມ່ນບໍ່? ໂອເຄ ເອົາ ມາແຈ້ງຂ່າວດີເລື່ອງໄຟຟ້າເດີ. ໂອ້ ດີໃຈແລ້ວຊິໄດ້. ເອົາ ທັງສອງເດີ ຍິນດີນຳເດີ ແລ້ວກໍທັງຄອບຄົວ. ບ່າວຊຽງມາແຈ້ງກ່ອນ ແລ້ວກໍລໍຕິດຕາມບັດນີ້ ວ່າມື້ໃດວັນໃດໄຟນີ້ຊິເຂົ້າ. ແຕ່ວ່າໄຟຟ້ານີ້ມັນອາດຈະໃຊ້ເວລານານຢູ່ເນາະ. ໂດຍ ແຕ່ວ່າກໍບໍ່ເປັນຫຍັງ ຂໍໃຫ້ມີເປັນຂອງຕົວເອງເນາະ. ເອົາ ກໍພໍດີວ່າທາງແມ່ອາດົງເດີ. ໂດຍ. ທີ່ຊຸມເຈົ້າຮູ້ຈັກຮູ້ຄຸ້ນເຄີຍກັນນີ້ແຫຼະ ທີ່ນີ້ແຫຼະ ລົດຈັກນີ້ແຫຼະເດີ. ທາງແມ່ເພິ່ນກໍໄດ້ຮັບໄດ້ຊົມເລື່ອງໄຟຟ້າ ວ່າຄືທາງບ່າວຊຽງກໍຢາກ ໜຶ່ງມາກໍຢາກໃຫ້ມີໄຟແຫຼະ ທາງຄອບຄົວຊຸມເຈົ້າ. ອັນນີ້ທາງແມ່ເພິ່ນໄດ້ຮັບໄດ້ຊົມກໍເລີຍຢາກຊ່ອຍເລື່ອງໄຟ ເອົາໄຟເຂົ້າເຮືອນເປັນຂອງຕົວເອງ ມັນກໍງ່າຍ ເຮົາເສຍເປັນສ່ວນໂຕບາດນີ້ເດີ. ໂດຍ. ເອົາ ແຫຼະ ມີແຕ່ວ່າທາງແມ່ອາດົງເນາະ ເພິ່ນຊິຊົດຊ່ອຍເລື່ອງໄຟຟ້າເດີຫຼ້າເດີ. ໂດຍ. ເອົາ ຈັ່ງວ່າຈັ່ງຄຸຍນຳກັນ ແລ້ວກໍແຈ້ງບອກທາງຄອບຄົວນຳເດີ ທາງພໍ່ເຈົ້ານຳເນາະ. ໂດຍ. ໂອ້ຍ ດີໃຈແລ້ວບາດນີ້ເນາະ. ດີໃຈແລ້ວ ດີໃຈແລ້ວຊິໄດ້ ໄຟ ນ້ຳ ເບິດເທົ່ານີ້ແລ້ວບາດນີ້ເນາະ. ຄັນວ່າບໍ່ມີໄຟນີ້ ຕູ້ເຢັນໃນເຮືອນນີ້ກໍຍັງມີບັນຫາຢູ່ເດ້ເນາະ ມື້ໃດມື້ໜຶ່ງ. ໂອ້ຍ ເວົ້າແນວບໍ່ດີບໍ່ງາມ ໝູ່ໃດຜິດຖຽງກັນ ຮ້າຍກັນຢູ່ໃກ້ເຮືອນໃກ້ເນາະ ຖອດປຸດອອກມາແລ້ວ ຕູ້ເຢັນຂອງບູດຫຍັງເນົ່າເບິດແຫຼະ. ມີຫຍັງແນ່ນອນໄດ໋ຄົນເຮົາເນາະ. ເອົາ ດີໃຈນຳເດີ. ໂດຍ. ເລື່ອງໄຟຟ້າບາດນີ້ ມີແຕ່ວ່າເບິ່ງນຳກັນ ມື້ໃດວັນໃດ ມື້ເຊົ້າກໍຊິປະສານງານທາງໜ່ວຍການໄຟຟ້າເພິ່ນອີກເທື່ອໜຶ່ງເນາະ ວ່າໂຕນີ້ມັນຊິໃຊ້ເວລານານແດ່ຈັກໜ້ອຍໂຕນີ້. ຖ້າວ່າໄວປຶບກໍສະແດງວ່າໂຊກດີສຳລັບເຮົາເນາະ. ໂດຍ. ຄືຂອງນ້ອງນ້ຳນີ້ກໍຈົນລືມພຸ້ນໃດ໋ ເທົ່າໃດເດືອນ ເພື່ອໄຟຊິເຂົ້ານີ້. ດີແຕ່ວ່າເຮົາມີໃຊ້ສຳລອງຢູ່ຕອນນີ້ເນາະ ຕໍ່ເຮືອນນ້ອງນ້ຳຫັ້ນແຫຼະກ່ອນ ແລ້ວກໍໃຊ້ຈ່າຍອັນໂຕນີ້ໄປກ່ອນ. ມື້ອື່ນໄປໃສ? ມື້ອື່ນບໍ່ໄດ້ໄປໃສ ມື້ອື່ນວັນທິດ. ເອີ ວັນທິດເນາະ. ໂດຍ. ຊ່ວງນີ້ຖືວ່າການຄ້າການຂາຍນີ້ຢາກງຽບໄດ໋ຊ່ວງນີ້ເນາະ. ໂດຍ ມື້ວັນຈັນນີ້ບໍ່ໄດ້ໄປໃສ ວ່າໄປຮູດເຂົ້າໄຮ່. ໄປຮູດເຂົ້າໄຮ່. ໂດຍ ບໍ່ໄດ້ຢູ່ເຮືອນແລ້ວ ຈັກໜ້ອຍມີແຕ່ຮູດເຂົ້າ ປະມານ 2 3 ໂມງນັ້ນຊິເມືອ. ໄປແຕ່ເຊົ້າກັບຕອນແລງເນາະ ຈັ່ງເຮັດນາບາດນີ້. ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ ຖ້າວ່າມີງານມີຫຍັງເພີ່ມເຕີມ ບໍ່ຊຽງຊິແຈ້ງດອກເນາະ ມື້ໄປມື້ບໍ່ໄປຫັ້ນແຫຼະເນາະ ເພາະວ່າມັນຈຳເປັນເດ້ ເຮົາຕ້ອງຖາມ. ຖ້າຊຸມເຈົ້າບໍ່ຢູ່ໃນວຽກງານ ມັນກໍຊິບໍ່ເດີນ ເຮົາຕ້ອງຖາມ ຕ້ອງພູດຕ້ອງຄຸຍ ແລະໃຫ້ພີ່ນ້ອງເພິ່ນເບິ່ງນຳກັນເນາະ. ໂດຍ. ມື້ໃດຊິວ່າຊິເອົາໃຫ້ລາວບ່າວແດ່ ເຂົ້າໃໝ່ມັນແຊບ. ເຂົ້າໃໝ່. ໂດຍ. ຊິພາໃຫ້ລາວບ່າວກິນ. ໂດຍ ໄປຫັ້ນແຫຼະ ເອົ້າ ມີວ່າຈັກໜ້ອຍຊຸມເຈົ້າກໍຊິໄປລວມເນາະ. ເມືອແລ້ວ ເມືອແລ້ວ ຍັງພໍ່ເຮົາ. ເອົາ ເຈົ້າຍັງຊິໄປອີກຢູ່ບໍ່? ບໍ່ແລ້ວ ເຮົາຢູ່ເຮືອນ ບໍ່ມີໃຜຢູ່ເຮືອນ. ບໍ່ໄດ້ໄປບໍ່? ໂດຍ. ເອີ ໂອເຄ ໂອເຄ. ໄປ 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 ສາມີ ແຕ່ວ່າເອົາ ນົບມືລູກຫຼ້າເດີ ຝາກຂອບມົກຂອບໃຈ ອວຍພອນອວຍໄຊໃຫ້ທາງແມ່ອາດົງເພິ່ນແດ່ເດີເນາະ ໂດຍ ທີ່ເພິ່ນຊິຊົດຊ່ອຍເລື່ອງໄຟຟ້າໃນຄັ້ງນີ້ແດ່ເດີ. ເອົາ ຂອບໃຈເດີທາງແມ່ອາດົງທີ່ມາຊ່ວຍ ທີ່ໃຊ້ໃຫ້ໄຟຟ້າ ທາງເບົາສຽງ ທາງຜູ້ໃຫຍ່ໃຈດີ ໝົດທຸກຄູ່ທຸກຄົນ ທາງປະເທດໃດ ທາງແຂວງໃດ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍາວ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ໃຫ້ພັດທະນາສິ່ງໃດໃຫ້ມີສິ່ງນັ້ນ. ຂອບໃຈອີ່ຫຼີເດີທາງແມ່ອາດົງ ຂອບໃຈອີ່ຫຼີເດີທາງເບົາສຽງ. ໂດຍ ເອົາ ຄືກັນທາງນ້ອງທາຍລູກຫຼ້າ. ຂອບໃຈເດີທາງແມ່ອາດົງ ທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ອາຍຸໝັ້ນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ໂດຍ ເອົາ ເປັນຜູ້ຮູ້ຜູ້ດີ ຂະຫຍັນໝັ່ນພຽນເນາະ ຊ່ວຍເຫຼືອຄອບຄົວ ເຮົາເຮັດແບບໃດເຮົາກໍແບບນັ້ນແຫຼະເນາະ. ໂດຍ. ໄປຊະບາດນີ້ເນາະ ແຍກຍ້າຍບາດນີ້ ພຸ້ນແຫຼະ ດຽວຈັ່ງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເດີ ຖ້າມີຫຍັງເພີ່ມເຕີມ ດຽວມາຫາໃໝ່ເນາະ. ໂດຍ. ເພາະວ່າເຊິ່ງຊິລົງໄປທາງພຸ້ນແດ່ ທາງບ້ານແກ້ງດວງແດ່ ດຽວມັນຊິຄ່ຳຊິມືດ. ໄປ ບາຍບາຍເນາະ. ສະບາຍດີ. ໂດຍ ໄປ ໂອເຄ ພີ່ນ້ອງ ໂອ້ຍ ຍິນດີນຳທາງນ້ອງເພິ່ນບາດນີ້ເນາະ. ໄຟກັບເພິ່ນໄດ້ພີ່ນ້ອງ ກໍຊິໃຊ້ຫຼັກດຽວກັນລະ ຕໍ່ມື້ນີ້ ດຶງມາພີ້ແຫຼະເນາະ. ໄປ ຫັ້ນແຫຼະພີ່ນ້ອງເນາະ ກໍມີຫຍັງເພີ່ມເຕີມ ດຽວທາງບໍ່ຊຽງມາແຈ້ງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເນາະ ສຳລັບເລື່ອງ ສຳລັບທາງໄຟ ວ່າຊິແບບໃດ ມື້ນີ້ແຈ້ງໃຫ້ທາງເພິ່ນຮັບຮູ້ກ່ອນເນາະ. ແລ້ວຖ້າຫຼັງຈາກເຮົາໄດ້ຖາມທາງໜ່ວຍການໄຟຟ້າໄດ້ຄຳຕອບແລ້ວ ກໍຊິມາແຈ້ງພໍ່ແມ່ພີ່ນ້ອງ FC ນຳກັນອີກເທື່ອໜຶ່ງເນາະ ໃຫ້ຮັບຮູ້ນຳກັນເປັນຕາມຂັ້ນຕອນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ໄປເນາະ ມີແຕ່ວ່າຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນເນາະ ໄດ້ຫຼາຍເນາະ ສຳລັບທາງແມ່ອາດົງຢູ່ປະເທດໄຕ້ຫວັນເນາະ ທີ່ໄດ້ຊົດຊ່ວຍທາງຄອບຄົວທາງນ້ອງມາຍເນາະ ຫຼືວ່າທາງນ້ອງມາຍນ້ອງທາຍທີ່ເຮົາຮູ້ຈັກກັນນີ້ແຫຼະພີ່ນ້ອງເນາະ. ແລ້ວກະທີ່ໄດ້ເຊື່ອໃຈວາງໃຈໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ເດີເນາະ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ຈັບຫຍັງບາຍຫຍັງກໍຂໍໃຫ້ມີແຕ່ແນວດີໆເຂົ້າມາໃນຊີວິດ ແລະ ໃນຄອບຄົວ ບໍ່ໃຫ້ຂັດບໍ່ໃຫ້ຂ້ອນ ໃຫ້ມີແຕ່ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ໜຶ່ງມາສຳຄັນກັບພໍ່ແມ່ພີ່ນ້ອງ FC ເຮົາເນາະ ທີ່ຕິດຕາມຮັບຊົມເປັນກຳລັງໃຈໃຫ້ເດີເນາະ ບໍ່ວ່າຊິເດີນທາງໄປໃສຢູ່ໃສກໍແລ້ວແຕ່ເນາະ ກະເຂົ້າມາຮັບມາຊົມກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆພີ່ນ້ອງເນາະ. ລ່ຳໆລວຍໆເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າ ຄລິບນີ້ລາພີ່ນ້ອງໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.